ນຳຕິດໆ ຈະສູສີໄດ້ຫຼືບໍ່? 91 ນຳໄປ ແຕ່ວ່າທີ່ຄະນະກຳມະການ ອອກມາແລ້ວ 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 ອອກມາແລ້ວ. ປະເພນີຍິງຮອບທີໜຶ່ງ ສາຍ ຂ ບ້ານທ່າພະຢູ່ວາງ ພົບກັບຄອນສະຫວັນ 992 ຢູ່ຝັ່ງ. ແບບນີ້ນະ ຍັງບໍ່ມີຜູ້ໃດຈະໜີກັນເທື່ອ, ແຕ່ວ່າພວກເຮົານີ້ກໍມາເບິ່ງກັນໃກ້ໆສາກ່ອນວ່າ ຈາກທີ່ຄະນະກຳມະການເພິ່ນໄດ້ແຕກເອົາໄວ້ນີ້ກໍ 800 ໄລຍະທາງນີ້ກໍ 800 ໝາຍຄວາມວ່າເພິ່ນກໍໄລຍະໄກພໍສົມຄວນ. ຕອນນີ້ນະ ພວກເຮົານະມາເຫັນຢູ່ວ່າ ຕອນນີ້ນະ ບ້ານທ່າພະຢູ່ວາງກຳລັງຈະໜີຫ່າງໄປແລ້ວ, ຄອນສະຫວັນ 992 ຢູ່ຝັ່ງກຳລັງນຳ ແບບເມື່ອກີ້ນີ້ອີກເລີຍ. ພວກເຮົາໄດ້ເຫັນວ່າແສງເພັດກໍ່ສ້າງໜີໄປແລ້ວ, ຄອນສະຫວັນ 991 ນຳໄປ, ແຕ່ວ່າຕອນນີ້ປະເພນີຍິງຮອບທີໜຶ່ງ ສາຍ ຂ ນີ້ ບ້ານທ່າພະຢູ່ວາງ ເພິ່ນກໍຈະເລີ່ມຈະໜີຈາກຄອນສະຫວັນ 992 ເໝືອນກັບເຮືອທີ່ຜ່ານໄປຮອບທຳອິດນັ້ນ. ແຕ່ວ່າຕອນນີ້ຈະໜີໄດ້ຫຼືບໍ່? ບ້ານທ່າພະຢູ່ວາງ ຢູ່ວາງໜີໄປແລ້ວ ໜີໄປແລ້ວ. ທ່າພະຢູ່ວາງໃສ່ເສື້ອສີຟ້າ ນີ້ໆໆໆ ໄປແລ້ວ. ຄອນສະຫວັນ 992 ກຳລັງນຳ ນຳ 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 ນຳຕິດໆ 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 ຈະສູສີໄດ້ຫຼືບໍ່? ພວກເຮົາຈະມາເບິ່ງລໍອີກ ລໍສອງ ລໍສຸດທ້າຍ. ພວກເຮົາຈະໄດ້ເຫັນບັນຍາກາດຕອນນັ້ນລະວ່າຈະຕື່ນເຕັ້ນຂະໜາດໃດ. ທ່າພະຢູ່ວາງ ໜີໄດ້ບໍ່? ບໍ່ໜີ. ຄອນສະຫວັນ 992 ນຳແລ້ວ ນຳແລ້ວ ນຳຕິດໆ ຈະສູສີໃຫ້ໄດ້ ຈະສູສີໃຫ້ໄດ້ ບໍ່ໃຫ້ໜີ ບໍ່ໃຫ້ໜີ ນຳຕະຫຼອດ. ຄອນສະຫວັນ 992 ຢູ່ຝັ່ງ ນີ້ນາຍທ້າຍສັ່ງແລ້ວ ບອກວ່າອີກແຕ່ພຽງສອງລໍເທົ່ານັ້ນເອງ. ພະຍາຍາມ ພະຍາຍາມ ສູສີໃຫ້ໄດ້ ໃຫ້ຄະນະກຳມະການຕັດສິນຍາກວ່າຊັ້ນ ແລະ ໃຫ້ກອງເຊຍຖືກອົກຖືກໃຈ. ໜີໄດ້ຫຼືບໍ່ລະ? ທ່າພະຢູ່ວາງ ໜີໄດ້ຫຼືບໍ່? ໜີໄດ້ຫຼືບໍ່? ຖ້າໜີບໍ່ໄດ້ກໍໝາຍຄວາມວ່າຄອນສະຫວັນ 992 ຈະນຳ ນຳ ນຳຕະຫຼອດເລີຍ. ຄອນສະຫວັນ 99 ຢູ່ຝັ່ງ ຄອນສະຫວັນນຳ ນຳແລ້ວ ນຳແລ້ວ. ບ້ານທ່າພະໜີບໍ່ໄດ້ ໜີບໍ່ໄດ້ ໜີບໍ່ໄດ້. ສູສີກັນແລ້ວ ສູສີກັນແລ້ວ. ຕອນນີ້ນະ ມາຮອດອີກສອງລໍສຸດທ້າຍກໍຈະເຂົ້າເສັ້ນໄຊກັນແລ້ວ. ນີ້ພວກເຮົາໄດ້ເຫັນໃນຂະນະນີ້ ກອງເຊຍລຸກຂຶ້ນແລ້ວ ກອງເຊຍລຸກຂຶ້ນແລ້ວ. ບອກວ່າຕອນນັ້ນທ່າພະຢູ່ວາງນັ້ນກໍໜີໄປແລ້ວ, ຄອນສະຫວັນ 992 ນຳອີກ ນຳຕະຫຼອດ ນຳຕະຫຼອດ ແລະ ໜີແລ້ວ ໜີແລ້ວ ໜີແລ້ວ. ຄອນສະຫວັນ 992 ໜີໄດ້ບໍ່? ໜີໄດ້ບໍ່? ໜີໃຫ້ຫ່າງ ໜີໃຫ້ຫ່າງ ກຳມະການຕັດສິນບໍ່ຍາກ ໜີໃຫ້ຫ່າງ. ທ່າພະຢູ່ວາງນຳບໍ່ທັນ ນຳບໍ່ທັນ ທັງໆທີ່ວ່າໜີໄປກ່ອນແລ້ວ, ແຕ່ວ່າຄອນສະຫວັນ 992 ຢູ່ຝັ່ງນຳມາ ນຳມາ ນຳມາຕິດໆ ໜີແລ້ວ ໜີແລ້ວ. ຄອນສະຫວັນໜີຫ່າງແລ້ວ ບໍ່ສູສີແລ້ວ. ບ້ານທ່າພະຢູ່ວາງ ບ້ານທ່າພະຢູ່ວາງ ນຳໄດ້ຫຼືບໍ່? ນຳໄດ້ຫຼືບໍ່? ໂອ້ໂຫ ອີກລໍດຽວເທົ່ານັ້ນເອງ. ພວກເຮົານຳມາເບິ່ງໄກໆຕອນນີ້ ຕອນທີ່ປ່ອຍອອກມາທຳອິດ ເຮົາເຫັນທ່າພະຢູ່ວາງນີ້ກໍໜີໄປແລ້ວ, ແຕ່ວ່າຄອນສະຫວັນ 99 ນີ້ກໍນຳມາ ນຳມາຮອດພຽງແຕ່ກາງທາງເທົ່ານັ້ນເອງ ແລະ ກໍສາມາດແຊງ ແລະ ກໍໜີອອກຈາກທ່າພະຢູ່ວາງໄປໄດ້. ຄະນະກຳມະການຈະຕັດສິນບໍ່ຍາກໃນຂະນະນີ້ ເພາະວ່າເຮືອດັ່ງກ່າວນີ້ກໍແມ່ນວ່າຂາດກັນໄປເກືອບເຄິ່ງລຳເຮືອແລ້ວ. ກະເຮືອປະເພນີຍິງຮອບໜຶ່ງ ສາຍ ຂ.